ງວດທີ່ຄູດອຍບອກກັບນາຍຊ່າງ ບອກວ່າໃຫ້ມັນແລ້ວພາຍໃນເດືອນ 5 ຫຼືວ່າເດືອນພຶດສະພາເນາະ, ແຕ່ວ່າດຽວນີ້ມັນກໍເລີຍມາເດືອນພຶດສະພາ ແລ້ວກໍມາເດືອນ 6 ພີ່ນ້ອງເອີຍເນາະ. ນີ້ ດຽວນີ້ກໍຮອດທ້າຍເດືອນ 6 ແລ້ວ ກໍຍັງໄດ້ສ່ຳນີ້ພີ່ນ້ອງເນາະ. ເນື່ອງ ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ, ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ. ກະດຽວນີ້ເນາະ ຄູດອຍຢູ່ບ່ອນທີ່ວ່າສ້າງບ້ານໃຫ້ກັບນ້ອງບົວນ້ອງບີ ພີ່ນ້ອງເອີຍເນາະ. ນີ້ ຊ່ວງຍາມຝົນ ຍາມນີ້ກໍຄືຝົນຕົກຫຼາຍມື້ເຕີບພີ່ນ້ອງເນາະ, ກະແຖວນີ້ກະເລີ່ມຕຶບພີ່ນ້ອງເອີຍເນາະ. ນີ້ ໂຕນີ້ກະຈະເປັນຊາຍພີ່ນ້ອງເນາະ. ນີ້ເບິ່ງຊາຍກະ ໂອ້ໂທ້ ເນາະ ປະ ຝົນຕົກຫຼາຍມື້ເນາະ. ນີ້ ຊາຍກະເປັນແບບນີ້ພີ່ນ້ອງເອີຍເນາະ. ຢ້ານແຕ່ວ່າດຽວຝົນຕົກຫຼາຍມື້ພີ່ນ້ອງ, ຖ້າຝົນຕົກຫຼາຍມື້ແລ້ວກະຢ້ານມັນຈະໄຫຼໄປກັບນ້ຳພີ່ນ້ອງ, ເພາະວ່າຊາຍໂຕນີ້ນີ້ມັນບໍ່ໄດ້ຖືກໆ ພີ່ນ້ອງ. ເຮົາຊື້ມາກະຄື ໂອ້ໂທ້ ຄວາມແພງພີ່ນ້ອງເນາະ. ກະຢູ່ທາງບ້ານຂອງຄູດອຍ ຕອນທີ່ວ່າຄູດອຍເຮັດບ້ານເນາະພີ່ນ້ອງເນາະ, ຢູ່ບ້ານຂອງຄູດອຍພຸ້ນກະຄືຄັນລົດໜຶ່ງມີແຕ່ 2500 ພີ່ນ້ອງເນາະ, ແຕ່ວ່າຢູ່ເມືອງພານີ້ກະຄື 7000 ພີ່ນ້ອງ, ປະມານ 7000 ນີ້ແຫຼະເນາະ. ສະເພາະໂຕນີ້ຊາຍ ເພາະມັນແພງພີ່ນ້ອງເນາະ, ເພາະວ່າຄືເພິ່ນໄດ້ໄປຕາງເອົາຢູ່ທາງເມືອງຫ້ວຍຊາຍພຸ້ນມາພີ່ນ້ອງເນາະ. ສະເພາະຊາຍນີ້ ຝົນຕົກມາກໍຄືມັນລໍລົງມາແບບນີ້ເນາະ, ຖ້າຫາກວ່າມັນຍັງດົນກໍຢ້ານຊາຍມັນຊິໄຫຼໄປກັບນ້ຳພີ່ນ້ອງ, ເພາະວ່າເຮົາຊື້ມາຄັນລົດໜຶ່ງມັນບໍ່ແມ່ນນ້ອຍໆ 6000 7000 ບາດ ສະເພາະຊາຍເນາະ. ມັນຕ່າງຈາກຄືຢູ່ທາງບ້ານຂອງຄູດອຍກໍຄື 2500 ເນາະ. ນີ້ ດິນໂຕນີ້ກໍ ໂອ້ໂທ້ ກ່ອນຊິໄດ້ມາພີ່ນ້ອງເອີຍເນາະ, ດີແຕ່ວ່າມັນຍັງໄດ້ມາ, ຖ້າຫາກວ່າບໍ່ໄດ້ມາກໍຄື ໂອ້ໂທ້ ດຽວນີ້ກໍຄືຝົນຕົກຕື່ມແຮງລຳບາກ ທາງທີ່ວ່າຈະເຂົ້າມາພີ່ນ້ອງເອີຍເນາະ. ນີ້ ກໍຄືວັດສະດຸທາງນີ້ພີ່ນ້ອງເນາະ, ວັດສະດຸໃນການກໍ່ສ້າງ ກໍຄືການສ້າງບ້ານນີ້ກໍ ໂອ້ໂທ້ ແມ່ນຫຍັງກໍຄືເກືອບສອງເທົ່າທາງບ້ານຄູດອຍພີ່ນ້ອງເນາະ. ນີ້ ມື້ນີ້ຄູດອຍກໍຈະມາອັບເດດການສ້າງບ້ານໃຫ້ກັບນ້ອງບົວນ້ອງບີຄືເກົ່າຄືເດີມພີ່ນ້ອງເອີຍເນາະ. ກະຄວາມຈິງມື້ນີ້ລະແມ່ນຄູດອຍນັດນ້ອງບົວນ້ອງບີ ແລ້ວກະນ້ອງແກ້ວພີ່ນ້ອງເນາະ ວ່າມື້ນີ້ຄູດອຍຈະໄປໄຮ່ນຳ ແລ້ວກະຈະໄປຖ່າຍເຂົ້າໄຮ່ເນາະພີ່ນ້ອງເນາະ. ກໍຄືເຂົ້າໄຮ່ທີ່ວ່ານ້ອງແກ້ວເຮັດເນາະ, ກໍຄືທຸກມື້ນ້ອງແກ້ວ ນ້ອງບົວ ນ້ອງບີກໍໄປໄຮ່ພີ່ນ້ອງ, ແຕ່ວ່າມື້ນີ້ຄູດອຍວ່າຊິນັດ ແລ້ວກະຊິໄປນຳນ້ອງບົວ ນ້ອງບີ ນ້ອງແກ້ວ ແລ້ວກະຈະໄປຖ່າຍໄຮ່ນ້ອງແກ້ວໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງ ແລ້ວກະວ່າເຂົ້າມັນງາມຫຼືວ່າບໍ່ງາມພີ່ນ້ອງເນາະ. ແຕ່ວ່າມື້ນີ້ຝົນຕົກຕັ້ງແຕ່ມື້ຄືນພີ່ນ້ອງ, ດຽວນີ້ກະຍັງບໍ່ເຊົາເທື່ອ ຍັງບໍ່ຢຸດເທື່ອພີ່ນ້ອງເນາະ. ນີ້ ມື້ນີ້ກໍຄືນາຍຊ່າງເພິ່ນກະຢຸດ ບໍ່ຮູ້ວ່າໄປຫຍັງເນາະ, ກະນາຍຊ່າງຢຸດແດ່ ກະບວກກັບສະພາບອາກາດແດ່ພີ່ນ້ອງເນາະ, ເລີຍເຮັດໃຫ້ເຮືອນຂອງນ້ອງແກ້ວກັບນ້ອງບົວນ້ອງບີພີ່ນ້ອງເນາະ ມັນແລ້ວຢາກຊ້າໜ້ອຍໜຶ່ງພີ່ນ້ອງເນາະ. ງວດທີ່ຄູດອຍບອກກັບນາຍຊ່າງ ບອກວ່າໃຫ້ມັນແລ້ວພາຍໃນເດືອນ 5 ຫຼືວ່າເດືອນພຶດສະພາເນາະ, ແຕ່ວ່າດຽວນີ້ມັນກໍເລີຍມາເດືອນພຶດສະພາ ແລ້ວກໍມາເດືອນ 6 ພີ່ນ້ອງເອີຍເນາະ. ນີ້ ດຽວນີ້ກໍຮອດທ້າຍເດືອນ 6 ແລ້ວ ກໍຍັງໄດ້ສ່ຳນີ້ພີ່ນ້ອງເນາະ, ເນື່ອງຈາກວ່າສະພາບດິນຟ້າອາກາດ ແລ້ວກໍນາຍຊ່າງເພິ່ນກໍເປັນຊາວໄຮ່ຊາວນາເນາະ, ເພິ່ນກໍຮອດເວລາເຮັດໄຮ່ ເພິ່ນກໍໄປເຮັດໄຮ່ ເພິ່ນກໍຢຸດການສ້າງບ້ານກ່ອນ ໄປເຮັດໄຮ່ເຮັດນາ. ຫຼັງຈາກເຮັດໄຮ່ເຮັດນາແລ້ວ ເພິ່ນກໍຈຶ່ງກັບມາສ້າງບ້ານຕໍ່ຄືເກົ່າເນາະ, ເລີຍເຮັດໃຫ້ເຮືອນຫຼັງນີ້ກໍຄືມັນຢາກຊັກຊ້າ ເພາະວ່າເຮົາເຮັດມັນຖືກຊ່ວງລະດູຝົນ ແລ້ວກະຊ່ວງທີ່ວ່າເພິ່ນເຮັດໄຮ່ເຮັດນາແດ່ເນາະພີ່ນ້ອງ. ນີ້ ກະຕອນນີ້ກະຄືນາຍຊ່າງເພິ່ນມາໃສ່ໂຕນີ້ເປັນທີ່ຮຽບຮ້ອຍພີ່ນ້ອງເນາະ. ນີ້ ກະຄືເປັນສີໜ້າ ນີ້ ກະຄືຖ້າເຮົາໃສ່ສ່ຳນີ້ກະເຮົາສາມາດ ຖ້າເທພື້ນແລ້ວກະສາມາດມານອນໄດ້ເນາະພີ່ນ້ອງ, ແຕ່ວ່າມັນຍັງບໍ່ແລ້ວເທື່ອ. ນີ້ ແບບນີ້ມັນຈຶ່ງຈະມີສີສັນໜ້ອຍໜຶ່ງພີ່ນ້ອງເນາະ. ເພາະວ່າດຽວເຮົາໂບກໂຕນີ້ທາສີ ມັນຈຶ່ງຈະມີສີສັນກັບສີໜ້າ ກັບປານລົມປານສາຍ ກັບຫຼັງຄາພີ່ນ້ອງເອີຍເນາະ. ແຕ່ວ່າຕອນນີ້ກະມັນຍັງບໍ່ຄ່ອຍມີສີສັນປານໃດເທື່ອເນາະ. ນີ້ ເພາະວ່າປານລົມປານສາຍ ແລ້ວກະກະເບື້ອງເປັນສີແດງ ແລ້ວກະສີໜ້າເປັນສີເທົາພີ່ນ້ອງເນາະ. ດຽວເຮົາທາສີໃສ່ຕື່ມ ໂອ້ໂທ້ ຄວາມທີ່ວ່າມັນຈະງາມນີ້ ບໍ່ໃຫ້ວ່າເລີຍພີ່ນ້ອງເອີຍ. ນີ້ ກະງາມສຸດຍອດອີ່ຫຼີພີ່ນ້ອງເອີຍ. ນີ້ ກະພື້ນຍັງຄືເກົ່າເນາະພີ່ນ້ອງ. ນີ້ ເມື່ອວານນາຍຊ່າງເພິ່ນວ່າຈະເຮັດຄານໂຕນີ້ ແຕ່ວ່າຄູດອຍມາສັ່ງ ກໍຄືເປັນສີໜ້າ ເປັນປານລົມປານສາຍມາເນາະ ນາຍຊ່າງເພິ່ນກໍເລີຍມາໃສ່ໂຕນີ້ກ່ອນພີ່ນ້ອງເນາະ. ກະປັດຈຸບັນກໍຄືສຳເລັດເປັນທີ່ຮຽບຮ້ອຍເນາະ ສະເພາະສີໜ້າໂຕນີ້ໃສ່ເປັນທີ່ຮຽບຮ້ອຍທັງສາມເບື້ອງພີ່ນ້ອງເນາະ ກໍຄືເບື້ອງຊ້າຍ ເບື້ອງຂວາ ແລ້ວກໍທາງໜ້າບ້ານເນາະ. ສຳເລັດເປັນທີ່ຮຽບຮ້ອຍເນາະ. ທາງໃນບ້ານກະປະມານນີ້ພີ່ນ້ອງເອີຍເນາະ. ກະທຸກມື້ນີ້ນ້ອງແກ້ວກະຍັງໄປໄຮ່ ແຕ່ວ່າມື້ນີ້ນີ້ບໍ່ຮູ້ວ່າໄປຫຼືວ່າບໍ່ໄປພີ່ນ້ອງເອີຍເນາະ ເພາະວ່າຝົນມັນຕົກໝົດຄືນ. ໂອ້ ອັນນີ້ເປັນປູນພີ່ນ້ອງເນາະ ເຫຼືອມາປະໄວ້ນີ້. ນີ້ ບໍ່ຮູ້ວ່າມື້ນີ້ນາຍຊ່າງເພິ່ນໜ້າຈະບໍ່ມາເຮັດນະພີ່ນ້ອງເນາະ. ຖ້າວ່ານາຍຊ່າງເພິ່ນມາເຮັດກໍໜ້າຈະເຫັນຮອຍກໍ່ຮອຍເອື້ອຍພີ່ນ້ອງເອີຍ. ແຕ່ວ່າມື້ນີ້ບໍ່ເຫັນ ຄິດວ່າໜ້າຊິບໍ່ມານະ. ໂອ້ ປະຕູກໍບໍ່ທຳມະດາພີ່ນ້ອງເອີຍ ປະຕູກໍງາມເຕີບ. ຕອນນີ້ກໍຖືວ່າສຳເລັດເປັນທີ່ຮຽບຮ້ອຍເນາະ. ດຽວນີ້ຍັງແຕ່ກໍ່ຂຶ້ນ ແລ້ວກໍເທພື້ນ ແລ້ວກໍສາບພີ່ນ້ອງເອີຍເນາະ ກັບເຮັດລະບຽງໂຕນີ້ ກໍຄືມັນຊ້າກະມີຫຼາຍສາເຫດພີ່ນ້ອງເນາະ. ອັນຫຼັກໆກະຄືມັນຖືກຊ່ວງລະດູຝົນເນາະ ບວກກັບນາຍຊ່າງເພິ່ນກະເຮັດໄຮ່ເຮັດນາແດ່ ເພາະວ່າຖ້າເພິ່ນຈະເຮັດແຕ່ອາຊີບກໍ່ສ້າງແບບນີ້ພີ່ນ້ອງເອີຍເນາະ ຖ້າຫາກວ່າບໍ່ໄປເຮັດນາ ກະຫຼັງຈາກທີ່ວ່າມາເຮັດຫໍເຮືອນ ເຮັດເຮືອນໂຕນີ້ແລ້ວ ແລ້ວກະບັດນີ້ຕໍ່ໄປກໍຄືມັນບໍ່ມີງານທີ່ວ່າເພິ່ນຈະໄປເຮັດຕໍ່ແບບນີ້ຫັ້ນນະພີ່ນ້ອງເນາະ. ບໍ່ແມ່ນວ່າເພິ່ນຈະເຮັດແຕ່ອາຊີບກໍ່ສ້າງຢ່າງດຽວ ກໍຄືງານມັນບໍ່ໄດ້ມີຕະຫຼອດພີ່ນ້ອງເນາະ. ຖ້າງານມັນມີຕະຫຼອດ ກໍຄືເຮົາບໍ່ຈຳເປັນເຮັດໄຮ່ເຮັດນາກໍໄດ້ ເຮົາໄປເຮັດແຕ່ວຽກກໍ່ສ້າງນີ້ ເຮົາກໍຊື້ເຂົ້າກິນໄດ້. ແຕ່ວ່າໂຕນີ້ງານມັນບໍ່ໄດ້ມີຕະຫຼອດ ນາຍຊ່າງກໍເລີຍຕ້ອງເຮັດໄຮ່ເຮັດນາໄປນຳພີ່ນ້ອງເອີຍເນາະ. ຍາມເຮັດໄຮ່ເຮັດນາກໍໄປເຮັດໄຮ່ເຮັດນາກ່ອນ ຫຼັງຈາກເຮັດໄຮ່ເຮັດນາແລ້ວກໍຈຶ່ງກັບມາເຮັດວຽກກໍ່ສ້າງຕື່ມເນາະ. ນີ້ ໂອ້ ງາມໆໆ ພີ່ນ້ອງເນາະ. ດຽວນີ້ນັບມື້ກໍຄືເຮົາເບິ່ງກໍຄືມັນມໍ່ໆຈະແລ້ວ ມັນໃກ້ໆຈະສຳເລັດພີ່ນ້ອງເອີຍເນາະ. ກະເຮົາເບິ່ງກໍຄືຮູບຮ່າງກໍຄືມັນເລີ່ມງາມ ເລີ່ມສະດຸດຕາແລ້ວພີ່ນ້ອງເອີຍ ດຽວນີ້ເນາະ. ຂະໜາດມັນຍັງບໍ່ແລ້ວ ມັນຍັງສ່ຳນີ້ເນາະ. ນີ້ ຮູບຊົງມັນຍັງ ທຸກສິ່ງທຸກຢ່າງກໍຄືໂອເຄໄດ້ພີ່ນ້ອງເນາະ ງາມ. ໂອ້ໂທ້ເນາະ. ຄູດອຍຄິດວ່າມື້ນີ້ຖ້ານາຍຊ່າງເພິ່ນມາເຮັດ ກະຄິດວ່າສະເພາະຄານເນາະພີ່ນ້ອງເນາະ ຄິດວ່າຄານໜ້າຈະແລ້ວມື້ນີ້ເນາະ. ມື້ນີ້ເທຄານແລ້ວ ກະມື້ອື່ນກະຄືກໍ່ຂຶ້ນຈ້ຳເລີຍເນາະ. ຖ້ານາຍຊ່າງເພິ່ນມາເຮັດມື້ນີ້ກະຄືຄານລະບຽງແລ້ວ ຄານຝາໂຕນີ້ແລ້ວພີ່ນ້ອງເອີຍ. ແຕ່ວ່າມື້ນີ້ນາຍຊ່າງເພິ່ນບໍ່ມາເນາະ ກໍເລີຍຍັງບໍ່ທັນໄດ້ເຮັດເທື່ອເນາະ. ເພາະວ່າໂຕນີ້ກ່ອນທີ່ວ່າມັນຊິແລ້ວນີ້ ກໍຄືນາຍຊ່າງຕ້ອງໄດ້ເທຄານຢູ່ບ່ອນຫັ້ນກ່ອນພີ່ນ້ອງເນາະ. ຫຼັງຈາກເທຄານແລ້ວຈຶ່ງຈະກໍ່ຂຶ້ນເມືອຕື່ມເນາະ. ປາໂທ້ ພີ່ນ້ອງເນາະ ຝົນກໍຍັງຕົກ ບໍ່ຮູ້ວ່າຄູດອຍຈະໄດ້ກັບບ້ານຫຼືບໍ່ແບບນີ້. ໄລຍະທາງຈາກນີ້ໄປຫາບ້ານຄູດອຍກໍຄື 100 ກວ່າກິໂລພີ່ນ້ອງເອີຍເນາະ. ກະມາຢູ່ຊ່ວງນີ້ກະບໍ່ໄດ້ໄປເລາະທາງໃດ ບໍ່ໄດ້ໄປດອຍພີ່ນ້ອງເອີຍ ເພາະວ່າຝົນມັນຕົກແບບນີ້ ໄປທາງໃດກໍບໍ່ໄດ້ເນາະ. ກະມື້ນີ້ຄິດວ່ານາຍຊ່າງເພິ່ນມາ ຄູດອຍກະຈະມາອັບເດດບ້ານນ້ອງບົວນ້ອງບີໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງ. ແຕ່ວ່າຄູດອຍມາມື້ນີ້ກະບໍ່ເຫັນນາຍຊ່າງ ບໍ່ຮູ້ວ່ານາຍຊ່າງເພິ່ນໄປຫຍັງ ກະຄິດວ່າໜ້າຈະໄປໄຮ່ໄປນານີ້ແຫຼະ ເພາະວ່າຝົນມັນຕົກເນາະ. ກະຄືຄູດອຍໄດ້ວ່າໃນຕົ້ນຄລິບ ກະຄືມື້ນີ້ນີ້ ຄູດອຍນັດນ້ອງບົວນ້ອງບີໄວ້ວ່າມື້ນີ້ຄູດອຍຈະໄປໄຮ່ນຳ ໄປພານ້ອງບົວນ້ອງບີໄປຊອກໜໍ່ ແລ້ວກໍໄປແກງໜໍ່ກິນຢູ່ໄຮ່ພີ່ນ້ອງ. ຕາມທີ່ວ່າຄູດອຍຄິດ ແລ້ວກໍຖ່າຍຄລິບໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງວ່າ ນ້ອງບົວນ້ອງບີໄປໄຮ່ແຕ່ລະມື້ນີ້ຊ່ວຍແມ່ເຮັດຫຍັງ ຕັກນ້ຳຕັກໃນ. ຕາມນ້ອງແກ້ວວ່ານີ້ກໍຄື ແຕ່ລະມື້ນີ້ກໍຄືຕົວເອງໄປຮອດໄຮ່ປຸບ ຕົວເອງກໍຈະໄປເສຍຫຍ້າ ໄປເຮັດວຽກ ກໍຄືເສຍຫຍ້າໄຮ່ ເຮັດວຽກໂຕທີ່ວ່າມັນໜັກ ໂຕທີ່ວ່າມັນໃຫຍ່ຫັ້ນນະ. ສ່ວນນ້ອງບົວນ້ອງບີກໍຄືໄປ ກໍຄືຫາຢູ່ຫາກິນພີ່ນ້ອງເນາະ ໄປເກັບໜໍ່ເກັບຜັກ ໄປຕັກນ້ຳໃຫ້ແມ່ກິນແບບນີ້ຫັ້ນນະ. ແລ້ວກໍຕອນສວຍມາ ກະນ້ອງບົວນ້ອງບີໄດ້ແມ່ນຫຍັງ ໄດ້ຜັກໄດ້ໜໍ່ ກະມາແກງຜັກແກງໜໍ່ຫັ້ນກິນຕອນສວຍແບບນີ້ທຸກມື້ທຸກມື້ພີ່ນ້ອງເນາະ. ເພາະວ່ານ້ອງແກ້ວບອກວ່າ ຖ້າຫາກວ່າຈະປະນ້ອງບົວນ້ອງບີຢູ່ເຮືອນ ກະຄືບໍ່ມີຄົນເບິ່ງ ບໍ່ມີຄົນດູແລ ແລ້ວກະນ້ອງບົວນ້ອງບີກະຈະໄປຫຼິ້ນໄປຊົນບ່ອນນີ້ບ່ອນນັ້ນແດ່ ແລ້ວກະຮອດເວລາຢາກຄົບຢາກກິນກະບໍ່ມີຄົນທີ່ວ່າຈະມາຄືແຕ່ງຄົບແຕ່ງກິນໃຫ້ນະ ເລີຍພາໄປນຳຢູ່ພຸ້ນກະຄືຊ່ວຍແມ່ເຮັດວຽກ ກະຄືໂຕໃດທີ່ວ່າວຽກມັນເບົາໆ ກະຄືນ້ອງບົວນ້ອງບີເຮັດເນາະພີ່ນ້ອງເນາະ. ໂດຍສະເພາະນ້ອງບົວພີ່ນ້ອງເນາະ ກະນ້ອງບົວນີ້ກະເປັນເດັກທີ່ວ່າຮູ້ຄວາມເຕີບພີ່ນ້ອງ. ນ້ອງແກ້ວບອກກັບຄູດອຍເນາະ ບອກວ່າຕັ້ງແຕ່ວ່າຕົວເອງໄປໄຮ່ ກະຄືເອົານ້ອງບົວນ້ອງບີໄປນີ້ ກະຄືນ້ຳນີ້ຕົວເອງນີ້ບໍ່ໄດ້ຕັກຈັກມື້ເລີຍພີ່ນ້ອງເນາະ. ກະຄືໄປຮອດໄຮ່ນີ້ກະຄືນ້ອງບົວຈະເປັນຄົນໄປຕັກນ້ຳເນາະພີ່ນ້ອງ ເພາະວ່ານ້ຳນີ້ຈະບໍ່ໄດ້ເອົາຢູ່ເຮືອນໄປພີ່ນ້ອງ ເພາະວ່ານ້ອງບົວ ນ້ອງແກ້ວ ນ້ອງບີເພິ່ນໄປນີ້ກະສ່ວນຫຼາຍຈະຍ່າງໄປພີ່ນ້ອງ ໄກເຕີບເນາະ. ກະຍ່າງໄປຮອດໄຮ່ນີ້ກະໜ້າຈະປະມານຊົ່ວໂມງໜຶ່ງນີ້ແຫຼະ ຕາມທີ່ວ່ານ້ອງແກ້ວວ່າເນາະ. ແລ້ວກະໄປຮອດພຸ້ນກະຄືມັນຈະມີນ້ຳຫ້ວຍພີ່ນ້ອງ ນ້ຳຫ້ວຍ ແລ້ວກະຄູດອຍກະຍັງບໍ່ໄດ້ເຫັນເທື່ອວ່ານ້ຳຫ້ວຍໂຕນັ້ນມັນຈະປອດຈາກ ກະຄືສານເຄມີຫຼືບໍ່ຫັ້ນນະເນາະ ເພາະວ່າຄູດອຍຍັງບໍ່ໄດ້ໄປເຫັນວ່າຫ້ວຍ ມັນເປັນຫ້ວຍ ຫຼືວ່າມັນເປັນນ້ຳບໍ່ ບ່ອນທີ່ວ່ານ້ອງບົວໄປຕັກນ້ຳຫັ້ນນະ ບ່ອນທີ່ວ່າຄືນ້ອງແກ້ວເຮັດໄຮ່ ບໍ່ຮູ້ວ່າເພິ່ນໄປຕັກນ້ຳແບບໃດມາກິນຫັ້ນນະເນາະ. ຄູດອຍຈຶ່ງຢາກໄປເຫັນກັບຕາ ແຕ່ວ່າຍັງບໍ່ມີໂອກາດໄດ້ໄປພີ່ນ້ອງເອີຍເນາະ. ຄວາມຈິງຈະໄປມື້ນີ້ກະຄືຝົນຕົກໝົດຄືນພີ່ນ້ອງ ດຽວນີ້ກະຍັງບໍ່ຢຸດຕົກເທື່ອ ກະເລີຍພາດໂອກາດນີ້ໄປເນາະ. ກະຄືຄູດອຍໄດ້ບອກຫັ້ນແຫຼະ ກະຄືຕັ້ງແຕ່ນ້ອງບົວໄປໄຮ່ກັບນ້ອງແກ້ວທຸກໆມື້ ແລ້ວກະນ້ອງແກ້ວບອກວ່າຕົວເອງບໍ່ໄດ້ໄປຕັກນ້ຳເລີຍພີ່ນ້ອງເນາະ. ກະເປັນໜ້າທີ່ຂອງນ້ອງບົວ ບາງມື້ກະນ້ອງບີກະໄປນຳນ້ອງບົວ ແຕ່ວ່າບາງມື້ນ້ອງບີກະບໍ່ໄປພີ່ນ້ອງ. ນ້ອງບີກະຍັງນ້ອຍ ຍັງບໍ່ຄ່ອຍຮູ້ຄວາມເທື່ອ ແລ້ວກະຍັງເປັນເດັກທີ່ວ່າຊົນ ຍັງເປັນເດັກທີ່ວ່າແບບຂັດ ແບບແມ່ຂັດໜ້ອຍໜຶ່ງກະບໍ່ໄດ້ຫັ້ນນະພີ່ນ້ອງເນາະ. ເພາະວ່ານ້ອງບີນີ້ຕາມຄູດອຍເບິ່ງກະໜ້າຈະເປັນແບບດື້ສົມຄວນເນາະ. ເພາະວ່າດື້ຍ້ອນຫຍັງ? ດື້ຍ້ອນວ່າແມ່ກະບໍ່ໄດ້ຢູ່ນຳ ບາດນີ້ມາຢູ່ກັບປ້າກະບໍ່ມີໃຜເບິ່ງ ບໍ່ມີໃຜແຍງ ແລ້ວກະຂາດຄວາມອົບອຸ່ນແດ່. ດຽວນີ້ກະຄືນ້ອງແກ້ວກະມາຢູ່ນຳລູກທັງສອງແລ້ວ ກະຄູດອຍກະບອກນ້ອງແກ້ວ ບອກວ່າຄ່ອຍໆປັບນິໄສຂອງນ້ອງບີໄປເທື່ອລະນິດເທື່ອລະໜ້ອຍ ແລ້ວກະການສັ່ງການສອນແມ່ນຫຍັງກະຄ່ອຍໆບອກຄ່ອຍໆວ່າເນາະ. ເຮົາຄ່ອຍໆບອກຄ່ອຍວ່າ ແລ້ວກະ ດົນໆໄປນ້ອງເພິ່ນກະໜ້າຈະຮູ້ ກະຫາກຊິປ່ຽນແປງ ຖ້າຫາກວ່າເຮົາຮູ້ວິທີສອນເນາະພີ່ນ້ອງ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ກະຈະປະມານນີ້ເນາະ ບໍ່ມີຫຍັງຫຼາຍ ກະມີແຕ່ຢາກມາອັບເດດການສ້າງບ້ານໃຫ້ກັບນ້ອງບົວນ້ອງບີ ໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງ. ແຕ່ວ່າກໍຄືມື້ນີ້ນາຍຊ່າງເພິ່ນຍັງບໍ່ທັນໄດ້ເຮັດເທື່ອເນາະ ແລ້ວກະນ້ອງບົວນ້ອງບີກະໜ້າຈະໄປໄຮ່ພີ່ນ້ອງເອີຍເນາະ ຝົນກໍໜ້າຈະໄປນຳແມ່ເນາະ. ໂອເຄເນາະ ສຸດທ້າຍຄູດອຍກະບໍ່ມີຫຍັງຫຼາຍ ມີແຕ່ຄຳຂໍຂອບອົກຂອບໃຈເນາະ ໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ເນາະ ແລ້ວກະຜູ້ໃຫຍ່ໃຈບຸນທີ່ວ່າເປັນເຈົ້າຂອງເຄສເນາະ ຄືພີ່ທົນທີ່ວ່າຢູ່ທາງສະຫະລັດອາເມລິກາເນາະ ກະຂໍໃຫ້ຢູ່ດີມີແຮງ ຢູ່ດີມີສຸກເນາະ ລ່ຳລວຍທາງສຸຂະພາບ ແລ້ວກະລ່ຳລວຍທາງເງິນຄຳ ນອນຫຼັບກະຂໍໄດ້ເງິນໝື່ນ ນອນຕື່ນກະຂໍໄດ້ເງິນແສນ ແບນມືກະຂໍໄດ້ເງິນລ້ານເນາະ ສາທຸພີ່ນ້ອງເອີຍເນາະ. ແລ້ວກະຄ່ອຍພົບກັນໃນຄລິບຕໍ່ໄປ ສ່ວນວ່າຈະເປັນຄລິບໃດຢູ່ໃສກະຢ່າລືມເຂົ້າມາໃຫ້ກຳລັງໃຈກັນຄືເກົ່າຄືເດີມ. ສິ່ງທີ່ສຳຄັນກະຢ່າລືມເບິ່ງໂຄສະນາໃຫ້ກັບຄູດອຍ ເພື່ອທີ່ວ່າຈະເປັນກຳລັງໃຈໃຫ້ກັບຄູດອຍໃນການໄປຊ່ວຍເຫຼືອສັງຄົມແບບນີ້ຕໍ່ໆໄປເນາະ. ສຳລັບຄລິບນີ້ຄູດອຍຕ້ອງຂໍຕົວລາໄປກ່ອນ. ສະບາຍດີ.